ທີ 9 ທັນວາ 2025 ຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ສັດທາຍາດໂຍມຊາວພຸດ ໄດ້ເດີນທາງໄປຢ້ຽມຢາມວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງພະອາຈານ ຕຸງ ຈັນທະວົງ ປະທານອົງການພຸດທະສາສະໜາສຳພັນແຂວງວຽງຈັນ ພ້ອມດ້ວຍການນຳແຂວງ, ເມືອງ, ພະສົງສາມະເນນ ແລະ ນ້ອງນັກຮຽນ ຕະຫຼອດຮອດອອກຕົນຍາດໂຍມເຂົ້າຮ່ວມ. ການເດີນທາງມາຢ້ຽມຢາມຂອງຄະນະປະທານສູນກາງອົງການພຸດທະສາສະໜາສຳພັນລາວຄັ້ງນີ້ ແມ່ນເພື່ອລົງມາຕິດຕາມເບິ່ງສະຖານທີ່ວັດວາອາຮາມ, ໂດຍສະເພາະວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນແຫ່ງນີ້ ເປັນວັດໃໝ່ທີ່ຫາກໍມີພະສົງສາມະເນນມາປະຈຳຢູ່ພຽງ 1 ປີ. ແຕ່ເຖິງແມ່ນວ່າຈະເປັນວັດໃໝ່, ແຕ່ມີຮ່ອງຮອຍປະຫວັດສາດທີ່ສຳຄັນຄື ພະພຸດທະຮູບແກະສະຫຼັກໃສ່ຫີນຜາ ທີ່ມີອາຍຸນັບພັນປີ ແລະ ມີທຳມະຊາດປ່າໄມ້ສາຍນ້ຳທີ່ອຸດົມສົມບູນແກ່ການອະນຸລັກຮັກສາ ໃຫ້ກາຍເປັນສະຖານທີ່ປະຕິບັດທຳ ແລະ ເປັນບ່ອນທ່ຽວຊົມຊອກຮູ້ປະຫວັດຄວາມເປັນມາຂອງສະຖານທີ່ວັງຊ້າງແຫ່ງນີ້. ເຊິ່ງໃນໂອກາດທີ່ຍາທ່ານ ມະຫາເວດ ມະເສໄນ ໄດ້ລົງມາຢ້ຽມຢາມຄັ້ງນີ້, ເພິ່ນກໍໄດ້ເນັ້ນຢ້ຳໃຫ້ການນຳແຂວງ, ການນຳເມືອງ, ພໍ່ແມ່ປະຊາຊົນ, ໂດຍສະເພາະວັດປ່າວັງຊ້າງ ໃຫ້ພ້ອມພຽງກັນອະນຸລັກຮັກສາ ແລະ ພັດທະນາຕໍ່ຍອດທຳມະຊາດໃນເຂດນີ້ໃຫ້ກາຍເປັນບ່ອນດຶງດູດນັກທ່ອງທ່ຽວ ໃຫ້ໄດ້ເຂົ້າມາທ່ຽວຊົມໃນອະນາຄົດ. ມື້ນີ້ຂ້ານ້ອຍອາດຕະມາ ໃນນາມປະທານ ອພສ ສູນກາງ ແລະ ໃນນາມເຈົ້າທີ່ການວັດສີສະເກດ ພ້ອມດ້ວຍຄະນະສົງ ອອກຕົນຍາດໂຍມອຸປະຖຳວັດ ໄດ້ນຳເຄື່ອງອຸປະໂພກບໍລິໂພກຕ່າງໆ ມານ້ອມຖວາຍໃຫ້ແກ່ພະສົງຫ້າວັດ ໂດຍສະເພາະວັດປ່າວັງຊ້າງ ຖືວ່າເປັນພິເສດ. ສະຖານທີ່ນີ້ ອາດຕະມາກໍໄດ້ມາສອງເທື່ອ, ເທື່ອນີ້ເປັນເທື່ອທີສອງ. ມາເຫັນແລ້ວກໍໜ້າຊື່ນໃຈ ດີໃຈ ທີ່ມີພູເຂົາ ມີປ່າໄມ້ເປັນທຳມະຊາດ ແລະ ກໍມີນ້ຳ ກໍຖືວ່າເປັນວັດທີ່ສຳຄັນ ເປັນວັດທີ່ເກົ່າແກ່. ອັນນີ້ກໍຂໍຝາກຍາທ່ານ ຄຸນທະວີ ປະສິດທິສັກ ໃນນາມກຳມາທິການສານຸປະການ ໃຫ້ເພິ່ນມາສຳຫຼວດມູນຄວາມເປັນມາຕ່າງໆ ທັງຫຼາຍທັງປວງ ໃຫ້ເປັນປຶ້ມເອກະສານ ແລ້ວກໍສົມທົບທັງ ອພສ ແຂວງເຮົາ ທັງເຈົ້າແຂວງເຮົາ ຫຼື ວັດທະນະທຳແຂວງ ແນວລາວສ້າງຊາດແຂວງເຮົາ ໃຫ້ໄດ້ປະຫວັດຄັກໆ. ຖາມເອົານຳຜູ້ເຖົ້າຜູ້ແກ່ທັງຫຼາຍທັງປວງ ເຖິງຈະບໍ່ຖືກ ກໍພໍໃຫ້ມັນໄດ້ເປັນເຫຼັ້ມນະ ສິ່ງທີ່ແບບນີ້ນະ. ທີ່ຈິງມີມາແຕ່ດົນແລ້ວ ພວກເຮົາກໍບໍ່ໄດ້ມາຄົ້ນຄວ້າ. ຕໍ່ໄປນີ້ ພະອາຈານສົມບູນເພິ່ນຢູ່ນີ້ ກໍເປັນພະສົງນັກພັດທະນາ ໄດ້ມາພັດທະນາແຫຼ່ງບ່ອນນີ້ໃຫ້ເປັນແຫຼ່ງສັກກາລະບູຊາ ແລ້ວກໍເປັນແຫຼ່ງທ່ອງທ່ຽວ. ອາດຕະມາໄດ້ໄປຫຼາຍປະເທດເນາະ ປະເທດຕ່າງໆ ໂດຍສະເພາະປະເທດຈີນ ປະເທດຫວຽດນາມ ເມື່ອເຂົາມີທຳມະຊາດສວຍງາມແລ້ວ ເຂົາຈະມີເສີມເຂົ້າ ເສີມປ່າ ເສີມຫຼາຍໆແນວເຂົ້າໄປເນາະ ມັນສາມາດດຶງດູດເອົາຄົນທົ່ວໂລກ ຄົນທົ່ວໂລກມາ ເຂົາເງິນມານະ ເຂົາເຈົ້າເກັ່ງຕົວນີ້ ເຂົາເຈົ້າເກັ່ງກວ່າເຮົາ. ພວກເຮົາມີທຳມະຊາດແລ້ວ ແຕ່ເຮົາບໍ່ຕໍ່ຍອດ. ມັນບໍ່ໄວ້ເວົ້າໃຫ້ໃຜເດີ ວ່າທີ່ໄປເຫັນມາຫັ້ນນະ ໃຫ້ເຮົາມາຕໍ່ຍອດໃຫ້ມັນງາມໆ ປະຊາຊົນຢູ່ໃກ້ຄຽງນີ້ກໍໄດ້ເງິນ ແຂວງເຮົາກໍໄດ້ເງິນ ປະເທດຊາດເຮົາກໍໄດ້ເງິນ ນີ້ນະ ໂຕນີ້ ມັນອຳນວຍໃຫ້ແລ້ວ ມັນອຳນວຍໃຫ້ແລ້ວ ກໍເຮັດເປັນເອກະສານເປັນປຶ້ມ ແລ້ວກະຜູ້ມາວັດນີ້ ເຮົາກະແຈກ ໂດຍສະເພາະພວກທີ່ໄກນຳທ່ຽວຫັ້ນນະ ເອົາປະເທດໃດມາ ມາທ່ຽວ ກໍໃຫ້ເວົ້າໃຫ້ມັນຫຼ່ຽງໄຫຼ ໂຕນີ້ນະ ຂໍຝາກ ອັນ ຂໍຝາກເປັນພິເສດ ໂຕນີ້ ບໍ່ໄດ້ເວົ້າແຕ່ບ່ອນນີ້ ເວົ້າມາຫຼາຍບ່ອນແລ້ວ ເວົ້ານຳມາຫຼາຍບ່ອນແລ້ວ. ບາງໜຶ່ງອາທິດທີ່ຜ່ານມາກໍໄປຈີນ ເຂົາເຈົ້າຢູ່ໃນລະດັບໂລກ ວັດເຂົາເຈົ້າເປັນແຫຼ່ງທ່ອງທ່ຽວລະດັບໂລກ. ນອກຈາກມີທຳມະຊາດເຂົາເສີມເຂົ້າ ທັງຕົ້ນໄມ້ ທັງດອກໄມ້ຫັ້ນນະ ເຮົາຄືກັນ ໄດ້ບ່ອນນີ້ຖືວ່າຄັກແລ້ວ. ຂໍຊົມເຊີຍ ຂໍຊົມເຊີຍ. ກໍຂໍຝາກໃນທ່ານສົມບູນ ຂໍຝາກນຳເຈົ້າແຂວງເຮົາ ນຳແນວລາວສ້າງຊາດ ແຂວງ ບ້ານ ເມືອງ ພາກັນພັດທະນາໂຕນີ້ ກໍຊິເປັນໃບໜ້າໃໝ່ ໂດຍສະເພາະໃຫ້ສູນກາງ ອພສ ເຮົາ ເມື່ອເຮົາປັບປຸງດີໆແລ້ວ ເຮົາກໍໂຄສະນາ. ໃນໂອກາດທີ່ຍາທ່ານພ້ອມດ້ວຍຄະນະລົງຢ້ຽມຢາມຄັ້ງນີ້ ກໍໄດ້ມອບຖວາຍຜ້າໄຕເຄື່ອງສັງຄະທານ ໃຫ້ແກ່ພະສົງສາມະເນນຈຳນວນຫ້າວັດ ພາຍໃນເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າເກືອບ 100 ລ້ານກີບ ປະກອບມີ ວັດປ່າວັງຊ້າງ, ວັດໂພນຍາງ, ວັດວັງມົນ, ວັດນາເລົາ ແລະ ວັດໂພນໂຮງ, ພ້ອມທັງຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນໂຊກໄຊ ທີ່ເດີນທາງມາຕ້ອນຮັບຍາທ່ານໃຫຍ່ໃນຄັ້ງນີ້ດ້ວຍ. ຕໍ່ປີ. ນະຄອນຫຼວງວຽງຈັນໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ໃນນັ້ນ, ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ເປົ້າໝາຍທີ 4 ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍທີ 5 ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ເປົ້າໝາຍທີ 6 ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງແຜນການຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ເພື່ອໃຫ້ສາມາດບັນລຸຜົນສຳເລັດ ແມ່ນຈະຕ້ອງໄດ້ສຸມໃສ່ຫົກເປົ້າໝາຍໃຫຍ່ຄື ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍມີສາມຄາດໝາຍຄື ຄາດໝາຍດ້ານສຶກສາທິການ ແລະ ກິລາ ແມ່ນສູ້ຊົນຮັກສາອັດຕາການຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນ ໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ຮັກສາອັດຕາເຂົ້າໃໝ່ສຸດທິຊັ້ນ ປ.1, ອັດຕາປະລະຂອງນັກຮຽນຊັ້ນປະຖົມສຶກສາໃຫ້ຕ່ຳກວ່າ 0.5 ສ່ວນຮ້ອຍ, ຮັກສາອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100 ສ່ວນຮ້ອຍ, ອັດຕາການປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນໃຫ້ຕ່ຳກວ່າ 3 ສ່ວນຮ້ອຍ, ສ້າງຫ້ອງຮຽນສາມັນວິຊາຊີບໃຫ້ໄດ້ 10 ແຫ່ງ. ຄາດໝາຍດ້ານສາທາລະນະສຸກ ສູ້ຊົນຈັດຕັ້ງປະຕິບັດເພື່ອໃຫ້ອັດຕາການຕາຍຂອງເດັກເກີດໃໝ່ຕ່ຳກວ່າ 9.2 ຕໍ່ 1,000 ຄົນ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 18.4 ຕໍ່ 1,000 ຄົນ, ອັດຕາສ່ວນການຕາຍຂອງແມ່ໃຫ້ຕ່ຳກວ່າ 19 ຄົນຕໍ່ 100,000 ຄົນ. ຄາດໝາຍດ້ານແຮງງານ ຈະສູ້ຊົນຄວບຄຸມອັດຕາການວ່າງງານໃຫ້ຢູ່ໃນລະດັບ 1.5 ສ່ວນຮ້ອຍ, ພ້ອມພັດທະນາສີມືແຮງງານໃຫ້ໄດ້ 36,100 ຄົນ ແລະ ສົ່ງເສີມການຈັດຫາວຽກເຮັດງານທຳໃຫ້ໄດ້ 24,000 ຄົນໃນ 5 ປີ. ສຳລັບຄາດໝາຍທີສາມ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ຄຸນນະພາບສູງຂຶ້ນ ແມ່ນມີຫ້າຄາດໝາຍຄື ຄາດໝາຍດ້ານພັດທະນາຊົນນະບົດ ສູ້ຊົນແກ້ໄຂຄອບຄົວທຸກຍາກຈຳນວນ 899 ຄອບຄົວໃຫ້ສຳເລັດ, ສ້າງຄອບຄົວພັດທະນາໃຫ້ໄດ້ 10,268 ຄອບຄົວ ແລະ ສ້າງບ້ານພັດທະນາໃຫ້ໄດ້ 102 ບ້ານ. ປະທານສະມາຄົມອະນຸລັກຢາພື້ນເມືອງລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 9 ທັນວາຜ່ານມາວ່າ ສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ຮ່ວມກັບສະມາຄົມອະນຸລັກຢາພື້ນເມືອງລາວ ຈະໄດ້ຈັດງານວາງສະແດງຢາພື້ນເມືອງລາວຄັ້ງທີສອງ ເພື່ອສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຜ່ານມາ, ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວ ຄົບຮອບ 3 ປີ, ທັງເປັນການສົ່ງເສີມ ແລະ ເປີດໂອກາດໃຫ້ຜູ້ປະກອບການຜະລິດຕະພັນຢາພື້ນເມືອງ ກໍຄືສະມາຊິກພາຍໃນສະມາຄົມອະນຸລັກຢາພື້ນເມືອງລາວ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງ ແລະ ຈຳໜ່າຍໃຫ້ສັງຄົມ ກໍຄືປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ນຳໃຊ້ຜະລິດຕະພັນຢາພື້ນເມືອງລາວຢ່າງທົ່ວເຖິງ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນຢາພື້ນເມືອງລາວ ທີ່ຜະລິດໂດຍຄົນລາວ ທີ່ມີຄຸນນະພາບໄດ້ມາດຕະຖານ ຜ່ານ ອຢ ແລະ ອື່ນໆ ຄວບຄູ່ກັບຢາຫຼວງ. ສະນັ້ນ ຜະລິດຕະພັນການວາງສະແດງຂອງພວກເຮົາໄດ້ຈັດຂຶ້ນເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກຂອງພວກເຮົານີ້ ແມ່ນເປັນວຽກງານໜຶ່ງທີ່ສຳຄັນ ສະແດງເຖິງບົດບາດທີ່ພວກເຮົາໄດ້ເຮັດ ປະຕິບັດຕາມແນວຄິດປະທານໄກສອນ ພົມວິຫານ ພວກເຮົາເນາະ ເຮັດອັນໃດຢາກໃຫ້ຢາພື້ນເມືອງກັບເຂົ້າສົມທົບກັບຢາຫຼວງ ຢູ່ໃນບັນດາຕາໜ່າງສາສຸກ ແລ້ວກໍໃຫ້ພັດທະນາຢາດັ່ງກ່າວນັ້ນໃຫ້ມັນສາມາດນຳໃຊ້ເຂົ້າໃນການປິ່ນປົວພະຍາດໃນແຕ່ລະຂະແໜງການ. ພວກເຮົາກໍແມ່ນສຸມໃສ່ ໂດຍສະເພາະແມ່ນສະມາຄົມອະນຸລັກຢາພື້ນເມືອງເນາະ ນີ້ມັນມີບົດບາດທີ່ສຳຄັນ ທີ່ຈະເຮັດໃຫ້ບົດສົ່ງເສີມໃຫ້ບັນດາຜູ້ປະກອບການ, ສົ່ງເສີມໃຫ້ຜູ້ທີ່ມີພູມປັນຍາກ່ຽວກັບການແພດພື້ນເມືອງມາແຕ່ຫຼາຍພັນປີແລ້ວ. ຢູ່ໃນລາວເຮົານີ້ກໍຈາກທີ່ວ່າພວກເຮົາບັນທຶກໄດ້ນີ້ກໍຕັ້ງແຕ່ສະໄໝເອີ້ນວ່າພຸດທະການພຸ້ນແຫຼະມາເນາະ ຈົນມາເຖິງໄລຍະທີ່ວ່າເອີ້ນວ່າອ້າຍລາວ ເຊິ່ງວ່າເກີດຈາກຕຳລາດັ່ງກ່າວນີ້ ຍົກຍ້າຍຖິ່ນຖານມາຈາກຄວາມວ່າຊົນເຜົ່າອ້າຍລາວນະ ຍ້າຍຖິ່ນຖານມາຫາປະເທດລາວເຮົານີ້ ແລ້ວກໍຖືກ ຊ່ວງໜຶ່ງກໍແມ່ນຢູ່ໃນຊ່ວງທີ່ທາງເຈົ້າຟ້າງຸ່ມໄດ້ນຳເອົາຕຳລາ ຫຼືວ່າບົດບາດໃນການປິ່ນປົວເຂົ້າມາຢູ່ໃນປະເທດລາວເຮົາ ກໍເລີຍມີຕຳລາ ມີຄຳພີເກີດຂຶ້ນ ຈົນໄດ້ສັ່ງສອນ ໄດ້ຮຽນຢູ່ວັດຢູ່ວາສະໄໝນັ້ນ ຈົນມາເຖິງປັດຈຸບັນນີ້ ຕາມແນວຄິດປະທານໄກສອນ ພົມວິຫານ ພວກເຮົາກໍຖືວ່າເພິ່ນຢາກໃຫ້ພວກເຮົານີ້ພັດທະນາຢາພື້ນເມືອງນີ້ໃຫ້ກ້າວຂຶ້ນ ຍົກສູງຂຶ້ນ ກະໂດດຂັ້ນຂຶ້ນຫັ້ນແຫຼະ ໃຫ້ຄຽງຄູ່ກັບບັນດາປະເທດເພື່ອນບ້ານກໍດີ ຫຼືວ່າສາກົນກໍຍິ່ງດີ ໂດຍນຳໃຊ້ຜະລິດຕະພັນດັ່ງກ່າວຫັ້ນ ມັນເປັນຜະລິດຕະພັນທີ່ສາມາດຢັ້ງຢືນໄດ້ທາງດ້ານຄຸນນະພາບ ຢັ້ງຢືນໄດ້ທາງດ້ານປະສິດທິພາບ ແລ້ວກະສາມາດແຂ່ງຂັນທາງດ້ານການຄ້າກັນໄດ້. ອັນໜຶ່ງທີ່ຢາກໃຫ້ທຸກຄົນມີໂອກາດໄດ້ເຂົ້າມາທ່ຽວຊົມວາງສະແດງຜະລິດຕະພັນທີ່ເປັນຢາຂອງພວກເຮົາ, ແຕ່ວ່າເອີ້ນວ່າຢາກໍໄດ້, ທີ່ເອີ້ນວ່າເປັນຜະລິດຕະພັນທີ່ສົ່ງເສີມສຸຂະພາບ ຫຼືໃຫ້ຄວາມບຳລຸງສຸຂະພາບ ກະພວກເຮົາກໍໃຊ້ສັບໂຕນີ້. ແຕ່ວ່າຢູ່ໃນອາຊຽນນີ້ກໍຈະວ່າພະຍາຍາມແຍກອອກ, ຄັນແມ່ນຢາແລ້ວເປັນຢາດຽວເນາະ, ແຍກອອກໃຫ້ມັນເປັນສານຂອງມັນ. ແຕ່ວ່າຢາພື້ນເມືອງນີ້ເປັນຢາລວມສ່ວນ, ພວກເຮົາເລີຍເອີ້ນວ່າຜະລິດຕະພັນເສີມສຸຂະພາບ ຫຼືວ່າ health supplement ຫັ້ນນະ, ຫຼືວ່າທາງໄທນີ້ມັກເອີ້ນວ່າ food supplement ເນາະ. ສະນັ້ນແລ້ວມັນຍັງເປັນການສົ່ງເສີມສຸຂະພາບນີ້ດີກວ່າເນາະ ແລ້ວກໍປອດໄພກວ່າອີກ. ງານຄັ້ງນີ້ຖືວ່າເປັນງານທີ່ສຳຄັນ ແລະ ຈະໄດ້ເຫັນຜະລິດຕະພັນຢາພື້ນເມືອງຫຼາກຫຼາຍຊະນິດທີ່ຄິດຄົ້ນ ແລະ ຜະລິດໂດຍຄົນລາວເອງ, ເຊິ່ງຄາດວ່າຈະມີຜູ້ປະກອບການຜະລິດຕະພັນຢາພື້ນເມືອງລາວເຂົ້າຮ່ວມວາງສະແດງຫຼາຍກວ່າ 30 ຫົວໜ່ວຍ. ສ່ວນໃຫຍ່ຜະລິດຕະພັນທີ່ເຮົານຳມາວາງສະແດງເນາະເຈົ້າ ມັນຈະກ່ຽວກັບພືດເປັນຢາ. ພືດເປັນຢານີ້ແມ່ນພືດຄົວເຮືອນ ສ່ວນໜຶ່ງທີ່ເຮົານຳມາເປັນໃນໝວດຂອງພວກຊາ ແລ້ວກະຢູ່ໃນໝວດຂອງພວກຢາໝ່ອງ, ຢານວດ, ຢາດົມ ກ່ຽວກັບການຄັນເສັ້ນຄັນເອັນເຮົາເນາະ. ກະຢ່າງເຊັ່ນທາງໜ້າທີ່ເຮົາເຫັນກັນຢູ່ຫັ້ນ ກະເອີ້ນວ່າຊາໝາກແຂ້ງເນາະ, ຊາໝາກແຂ້ງ. ແລ້ວກະພວກເຮົາໄດ້ເອົາໝາກແຂ້ງເນາະ, ເອົາໝາກແຂ້ງແບບນີ້ແຫຼະ ກະຈະເອີ້ນວ່າໝາກແຂ້ງຟ້າເນາະ, ນຳໝາກແຂ້ງຟ້ານີ້ມາເຮັດໄດ້ກຳມະວິທີ ມາອົບມາຫຍັງ ເພື່ອໃຫ້ເປັນຊາອອກມາ ເພື່ອໄດ້ໃຫ້ຄົນລາວເຮົາໄດ້ຊົມໃຊ້ເຈົ້າເນາະ. ກະສ່ວນສັບພະຄຸນຂອງຊາໝາກແຂ້ງກະຈະເວົ້າໄດ້ຫຼາຍໆຢ່າງເນາະ, ແຕ່ທີ່ສຳຄັນກະຄັນເຮົາກິນໃນດ້ານໜຶ່ງກະຄືບຳລຸງສຸຂະພາບນັ້ນແຫຼະເນາະ, ກ່ຽວກັບພວກທາງໃນເຮົາ ແລ້ວກະຊ່ວຍຂັບອອກໄປໃນລັກສະນະແບບນັ້ນເນາະເຈົ້າ. ອັນນັ້ນແມ່ນຊາໝາກແຂ້ງເນາະ. ແລ້ວສ່ວນທາງໂຕນີ້ກໍຈະເປັນກ່ຽວກັບໝາກມ່ອນນະ, ກ່ຽວກັບໝາກມ່ອນ. ເຮົາເອົາໝາກມ່ອນນີ້ມາເປັນໂຕໝາກມ່ອນສະກັດ ເພື່ອໃຫ້ເປັນນ້ຳທີ່ເອີ້ນກັນວ່າຢາພື້ນເມືອງນະ, ເປັນຢາພື້ນເມືອງລາວເຮົາ ເພື່ອມາຊົມໃຊ້ ຫຼືວ່າໃຫ້ຄົນລາວເຮົາໄດ້ລອງຊົມໃຊ້ ກ່ຽວກັບໃນໂຕຜະລິດຕະພັນເຮົາຫັ້ນນະ, ເພື່ອໃຫ້ຄົນລາວເຮົາໄດ້ເປີດໃຈ ແລ້ວກໍໄດ້ລອງເບິ່ງ. ອັນນີ້ກ່ຽວກັບອັນໝາກມ່ອນເຮົາເນາະເຈົ້າ. ແລະ ຢູ່ໃນໝວດຂອງໂຕນີ້ກໍຈະເປັນກ່ຽວກັບພວກຢາຄັນເສັ້ນຄັນເອັນ, ຄ້າຍໆວ່າເຮົາປວດເມື່ອຍ ເຈັບເຂົ່າ ເປັນຫຍັງ ມັນກໍຈະຊ່ວຍທຸເລົາໄປເນາະ, ໃຫ້ເຮົາຜ່ອນຄາຍວ່າຊີ້ຊະ ໃນກ່ຽວກັບພວກສະໝຸນໄພ. ກໍເຮັດຈາກສະໝຸນໄພເຮົາລ້ວນໆເນາະ, ກ່ຽວກັບຄົວເຮືອນເຮົານີ້ແຫຼະ ເອົາມາຜະສົມຜະສານກັນ ແລ້ວກໍໃຫ້ເປັນໂຕນີ້ຂຶ້ນມາເຈົ້າເນາະ. ແລ້ວກະຈຸດປະສົງຫຼັກທີ່ພວກເຮົາໂຮມໂຕກັນເນາະ ໃນສະມາຄົມອະນຸລັກຢາພື້ນເມືອງລາວເຮົາ ໃນທີ່ເຮົາໂຮມໂຕກັນມາຢູ່ໃນງານນີ້ນັ້ນຫັ້ນ ເພື່ອພວກເຮົາມີຈຸດປະສົງຢາກນຳສະເໜີນະ, ຢາກນຳສະເໜີກ່ຽວກັບວ່າ ປະເທດລາວເຮົາກະສາມາດເນາະ, ກະສາມາດທີ່ວ່າເອົາພືດຈາກປ່າສ່ວນໜຶ່ງ ຫຼືວ່າພືດຄົວເຮືອນສ່ວນໜຶ່ງ ມານຳໃຊ້ເປັນຜະລິດຕະພັນທີ່ຮັບໃຊ້ໃນຄົວເຮືອນໄດ້ເນາະ. ແລ້ວກະເປັນຫຼັກເລີຍ ພວກເຮົາກໍຢາກໃຫ້ເຂົ້າໃຈວ່າ ຄືດຽວນີ້ຄົນລາວເຮົາບາງຄັ້ງກໍມີສ່ວນນ້ອຍທີ່ວ່າແບບຍັງບໍ່ເຂົ້າໃຈເລື່ອງໃຊ້ສະໝຸນໄພເນາະ, ບາງທ່ານຍັງບໍ່ເຂົ້າໃຈວ່າໃຊ້ຈັ່ງໃດ ເຮັດຈັ່ງໃດ, ບາງທີກະບາງທ່ານນີ້ຮູ້ແຕ່ວ່າດີ ດີແລ້ວກະກິນ ກິນສ່ຳໃດ ກິນແບບໃດ ໂຕນີ້ຍັງບໍ່ເຂົ້າໃຈ. ພວກເຮົາມີຈຸດປະສົງຢາກມານຳສະເໜີໂຕນີ້ຫັ້ນໂດຍສະເພາະ ວ່າຊິໃຊ້ຈັ່ງໃດ ຊິກິນຈັ່ງໃດໃຫ້ມັນຖືກວິທີຂອງພືດເປັນຢາຫັ້ນເນາະ, ເພື່ອໃຫ້ຄົນລາວເຮົາໄດ້ເຂົ້າໃຈ ໄດ້ເຂົ້າເຖິງ ແລ້ວພວກເຮົາກໍຢາກມີການພັດທະນາໃຫ້ເປັນຫວ່ານເປັນຢາໃນສັງຄົມລາວເຮົາໄປເລື້ອຍໆ ໃຫ້ຄົນລາວເຮົາໄດ້ຊົມໃຊ້ທັງພາຍໃນ ແລະ ຕ່າງປະເທດ. ອັນນີ້ເປັນຫົວໃຈຫຼັກເຮົາເນາະ. ນອກນີ້ ປະລິນຍາເອກ ດອກເຕີ ບຸນເລື່ອນ ດວງເດືອນ ຍັງໃຫ້ຮູ້ຕື່ມວ່າ ການຈັດງານວາງສະແດງຄັ້ງນີ້ ແມ່ນເຫດການທີ່ສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງຂອງກະຊວງສາທາລະນະສຸກ ທີ່ສະທ້ອນໃຫ້ເຫັນເຖິງການເສີມຂະຫຍາຍແນວຄິດປະທານໄກສອນ ພົມວິຫານ ຕໍ່ວຽກງານການແພດ ແລະ ການຢາພື້ນເມືອງລາວ ໂດຍຕິດພັນມໍລະດົກທາງວັດທະນະທຳ ແລະ ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຄວນອະນຸລັກ ແລະ ພັດທະນາໃຫ້ທັນສະໄໝ. ເຊິ່ງເຫັນໄດ້ວ່າ 1 ເດືອນຜ່ານມາ ນະຄອນຫຼວງວຽງຈັນໄດ້ສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ກະກຽມຄວາມພ້ອມດ້ານຕ່າງໆ ເພື່ອກ້າວເຂົ້າສູ່ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຕາມແຜນທີ່ກຳນົດໄວ້ ໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງບ່ວງເປົ້າໝາຍສະເພາະປີ 2025 ຈຳນວນຫົກໂຄງການຄື ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານສາລະຄຳ ຫາດົງໂພນເຫຼົ່າ ຫາບ້ານສະຫວ່າງ ເມືອງຫາດຊາຍຟອງ ປະຕິບັດໄດ້ 87 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານນາໄຮ່ ຫາບ້ານຊາຍຟອງ ເມືອງຫາດຊາຍຟອງ ປະຕິບັດໄດ້ 90 ສ່ວນຮ້ອຍ. ໂຄງການກໍ່ສ້າງເບຕົງເສີມເຫຼັກ ແຕ່ທາງລົດໄຟລາວຈີນ ຫາບ້ານຫ້ວຍເຕີຍ ຫາບ້ານໂນນສະອາດ ເມືອງໄຊທານີ ປະຕິບັດໄດ້ 92 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານໂນນສະອາດ ຫາບ້ານລາດຄວາຍ ຫາບ້ານນາສາລາ ເມືອງໄຊທານີປະຕິບັດໄດ້ 72 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກແຕ່ບ້ານຕານມີໄຊຫາບ້ານນາຖົມ ເມືອງໄຊທານີປະຕິບັດໄດ້ 78 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກຖະໜົນສີທອງ ຊ່ວງສາມແຍກທາງຕັດໃໝ່ບ້ານດົງນາທອງຫາໄຟແດງໜອງໜ້ຽວ ເມືອງສີໂຄດຕະບອງປະຕິບັດໄດ້ 97 ສ່ວນຮ້ອຍ. ນອກນັ້ນຍັງໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຈຳນວນສອງໂຄງການຄື ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນສິງຊູ ເມືອງສີໂຄດຕະບອງ ປະຕິບັດໄດ້ 85.63 ສ່ວນຮ້ອຍ. ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ປະຕິບັດໄດ້ 89 ສ່ວນຮ້ອຍ. ພ້ອມນີ້ຍັງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາປ້າຍໂຄສະນາ, ເທີບເງີບ, ການຖົມດິນ ແລະ ສືບຕໍ່ຕິດຕາມກວດກາການປຸກສ້າງ ພາຍຫຼັງທີ່ໄດ້ຮັບອະນຸຍາດປຸກສ້າງແລ້ວ, ໄດ້ສຳເລັດການປະດັບປະດາຕົວເມືອງ, ຕິດທຸງຊາດ, ທຸງພັກ, ທຸງທິວ ຕາມເສັ້ນທາງສາຍຫຼັກຄື ຖະໜົນສາມແສນໄທ, ເສດຖາທິລາດ, ຟ້າງຸ່ມ, ດອນຈັນ ແລະ ເສັ້ນທາງສຳຄັນອື່ນໆ ເພື່ອຕ້ອນຮັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ໂຮງຮຽນອິດສະລະພອນ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເຍົາວະຊົນເມືອງໄຊເສດຖາ, ທ່ານ ອະນຸເດດ ພົມປີດາ ປະທານສະມາຄົມພາກເອກະສານເມືອງໄຊເສດຖາ, ມີຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວັນທາ ວົງຄຳຊາວ ຮອງປະທານສະມາຄົມພາກເອກະຊົນເມືອງໄຊເສດຖາ ຜູ້ຊີ້ນຳວຽກງານໃນການຈັດງານຄັ້ງນີ້ ໄດ້ຂຶ້ນກ່າວເປີດງານວ່າ ການຈັດງານຕັ້ງຄ້າຍເຍົາວະຊົນໂຮງຮຽນພາກເອກະຊົນທົ່ວເມືອງໄຊເສດຖາໃນຄັ້ງນີ້ ພາຍໃຕ້ຫົວຂໍ້ ຜູກມິດ ຈິດເບີກບານ ເກັບກ່ຽວປະສົບການ ເສີມສ້າງຄວາມສາມັກຄີ ເປັນຄັ້ງທຳອິດ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການເຮັດໃຫ້ນ້ອງນ້ອຍນັກຮຽນໄດ້ມີເວທີພົບປະແລກປ່ຽນບົດຮຽນກັບໝູ່ໃໝ່, ທັງເປັນການສ້າງຄວາມຜູກພັນ, ຄວາມສາມັກຄີ, ພ້ອມທັງເປັນການຝຶກທັກສະໃນການເຂົ້າສັງຄົມ, ໃນການກ້າສະແດງອອກຄວາມຮູ້ຄວາມສາມາດ ດ້ວຍຄວາມເບີກບານມ່ວນຊື່ນ. ງານຄັ້ງນີ້ແມ່ນມີນ້ອງນັກຮຽນທີ່ເປັນຕົວແທນຂອງແຕ່ລະໂຮງຮຽນພາກເອກະຊົນໃນທົ່ວເມືອງໄຊເສດຖາ ໂຮງຮຽນລະເກົ້ານ້ອງ, ໂດຍກຳນົດເອົາກຸ່ມນັກຮຽນ ປ.3 ຫາ ປ.5 ເຂົ້າຮ່ວມທັງໝົດ 180 ນ້ອງ. ເຈົ້າ ສະບາຍດີ. ຂ້າພະເຈົ້າອາຈານ ອະນຸເດດ ພົມປິດາ ໃນນາມປະທານສະມາຄົມການສຶກສາພາກເອກະຊົນຂອງເມືອງໄຊເສດຖາ. ມື້ນີ້ຮູ້ສຶກເປັນກຽດ ແລະ ດີໃຈໄດ້ນຳພາໂຮງຮຽນພາກເອກະຊົນພາຍໃນເມືອງໄຊເສດຖາເຂົ້າຮ່ວມກິດຈະກຳ. ໂດຍລວມກິດຈະກຳການຕັ້ງຄ້າຍເຍົາວະຊົນຄັ້ງນີ້ ກໍແມ່ນເພື່ອສ້າງຄວາມສາມັກຄີຂອງໂຮງຮຽນພາກເອກະຊົນພາຍໃນເມືອງ, ເພື່ອສ້າງເວທີໃຫ້ນັກຮຽນຂອງພວກເຮົາ ໂດຍສະເພາະນ້ອງໆເຍົາວະຊົນຜູ້ທີ່ຈະເປັນໜໍ່ແໜງສືບທອດວຽກພາລະກິດຂອງຊາດໃນອະນາຄົດຂ້າງໜ້າ. ເຊິ່ງປີນີ້ເປັນຄັ້ງແລກທີ່ທາງສະມາຄົມການສຶກສາພາກເອກະຊົນພວກເຮົາໄດ້ຈັດງານຕັ້ງຄ້າຍເຍົາວະຊົນໃຫ້ນ້ອງໆນັກຮຽນ, ເຊິ່ງມີໂຮງຮຽນທີ່ມາຮ່ວມໃນງານຄັ້ງນີ້ທັງໝົດ 22 ໂຮງຮຽນເນາະ ພາຍໃນເມືອງ ແລະ ກະມີຈຳນວນນ້ອງນັກຮຽນເຂົ້າຮ່ວມ 180 ນ້ອງ. ເຊິ່ງເປົ້າໝາຍຂອງພວກເຮົາກະແມ່ນເພື່ອຢາກສ້າງຄວາມສາມັກຄີໃຫ້ໂຮງຮຽນພາກເອກະຊົນ, ສ້າງເວທີໃຫ້ນັກຮຽນກ້າສະແດງອອກໃນວຽກງານກິດຈະກຳຕ່າງໆ ເຊິ່ງຕິດພັນກັບວຽກງານການສຶກສາ, ໂດຍສະເພາະຫ້າຫຼັກມູນການສຶກສາເນາະ. ໃນງານນີ້ນັກຮຽນຈະໄດ້ແລກປ່ຽນບົດຮຽນເນາະ ໃນການຫຼິ້ນເກມ, ຕອບຖາມວິທະຍາສາດ, ແຂ່ງຂັນເພື່ອເອົາລາງວັນນຳຄະນະຮັບຜິດຊອບເນາະ. ໃນນາມສະມາຄົມການສຶກສາພາກເອກະຊົນ, ຂ້າພະເຈົ້າຮູ້ສຶກວ່າການມາມີສ່ວນຮ່ວມຂອງໂຮງຮຽນພາກເອກະຊົນນີ້ ກະແມ່ນເປັນສິ່ງໜຶ່ງທີ່ພວກເຮົາຢາກມຸ່ງເນັ້ນ ຢາກໃຫ້ໂຮງຮຽນແຕ່ລະໂຮງຮຽນມີສ່ວນຮ່ວມໃນການສົ່ງເສີມວຽກງານການສຶກສາໄປນຳກັນເນາະ. ສະນັ້ນ ໃນນາມຄະນະຮັບຜິດຊອບ ກະຂໍຂອບອົກຂອບໃຈກັບການນຳພາກລັດທີ່ໄດ້ໃຫ້ການຊຸກຍູ້ສົ່ງເສີມ ໂດຍສະເພາະວຽກງານການພັດທະນາການສຶກສາຂອງພາກເອກະຊົນພວກເຮົາ. ຂໍຂອບອົກຂອບໃຈກັບພໍ່ແມ່ປະຊາຊົນທີ່ໄດ້ຊ່ວຍສົ່ງເສີມລູກຫຼານໃຫ້ໄດ້ເຂົ້າຮຽນ ເພື່ອພັດທະນາລູກຫຼານຂອງຕົວເອງໃຫ້ກ້າວເຂົ້າສູ່ໃນລະດັບພາກພື້ນ ແລະ ສາກົນໃນຄັ້ງໜ້າເນາະ. ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊແກ່ທັງການນຳພາກລັດ ບໍ່ວ່າແຕ່ທັງກະຊວງເນາະ ລົງຫາທັງທ້ອງຖິ່ນ ກະຄືອົງການປົກຄອງທ້ອງຖິ່ນເນາະ ພະແນກຫ້ອງການສຶກສາເມືອງ ຕະຫຼອດຮອດໂຮງຮຽນພາກເອກະຊົນໃນຂອບເຂດທົ່ວປະເທດ. ເນາະ ຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ເຈົ້າ ຂໍຂອບໃຈ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ສ້າງຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນ ເປັນຕົ້ນແມ່ນ ການຫຼິ້ນເກມຕ່າງໆ, ຖາມຕອບວິທະຍາສາດ, ການສະແດງສິລະປະ, ການສະແດງລະຄອນເວທີ ແລະ ອື່ນໆ ອີກຫຼາກຫຼາຍລາຍການທີ່ສ້າງຄວາມມ່ວນຊື່ນ ແລະ ຄວາມປະທັບໃຈໃຫ້ກັບນ້ອງນັກຮຽນ. ວັນທີ 6 ທັນວາ 2025 ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາດ, ເຊິ່ງໄດ້ຈັດຂຶ້ນຢ່າງຍິ່ງໃຫຍ່ຢູ່ນະຄອນເສິນເຈິນ ສາທາລະນະລັດປະຊາຊົນຈີນ. ນິຄົມອຸດສາຫະກຳອາຊີໂປຕາດໄດ້ກ້າວເຂົ້າສູ່ຍຸກໃໝ່ 2.0. ການສົ່ງເສີມການລົງທຶນໃນຄັ້ງນີ້ໄດ້ມີການເຊັນສັນຍາໂຄງການອຸດສາຫະກຳທັງໝົດ 16 ໂຄງການ, ຄາດວ່າມູນຄ່າການລົງທຶນໃໝ່ 1 ຕື້ 88 ລ້ານໂດລາ. ໃນອະນາຄົດຈະບັນລຸມູນຄ່າຜົນຜະລິດທັງໝົດ 1 ຕື້ 828 ລ້ານໂດລາຕໍ່ປີ, ລວມທັງການບັນລຸໝາກຜົນທີ່ພົ້ນເດັ່ນໃນການຂະຫຍາຍຂະໜາດ, ຟື້ນຟູອຸດສາຫະກຳ ແລະ ຍົກລະດັບກຳລັງການຜະລິດ. ບໍລິສັດອາຊີໂປຕາດສາກົນມຸ່ງໝັ້ນທີ່ຈະກາຍເປັນກຸ່ມອຸດສາຫະກຳເຄມີເກືອໂປຕາດລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຮ່ວມມືກັບລັດຖະບານລາວ ແລະ ປະຊາຊົນລາວ ເພື່ອເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ. ຄະນະຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເຂົ້າຮ່ວມງານ ແລະ ເປັນສັກຂີພະຍານໃນພິທີເຊັນສັນຍາຄັ້ງນີ້ ມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານການນຳອື່ນໆ. ທ່ານ ມະໄລທອງ ກົມມະສິດ ໄດ້ເນັ້ນໜັກວ່າ ເກືອໂປຕາດບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າເພີ່ມສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ໃນນາມຕາງໜ້າລັດຖະບານລາວ ຂໍເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນເຂົ້າມາລົງທຶນ ແລະ ພັດທະນາປະເທດລາວດ້ວຍຄວາມກະຕືລືລົ້ນ ແລະ ມຸ່ງໝັ້ນຮັກສາສິ່ງແວດລ້ອມ. ພ້ອມນັ້ນ, ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນຖານອຸດສາຫະກຳພະລັງງານ ແລະ ອຸດສາຫະກຳປຸງແຕ່ງແຮ່ທາດທີ່ສຳຄັນຂອງຊາດ. ທ່ານຍັງຕາງໜ້າອົງການປົກຄອງແຂວງ ຄາດຫວັງວ່າຈະຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ພາຍໃຕ້ການຊີ້ນຳຂອງພັກ ແລະ ລັດຖະບານ, ປັບປຸງສະພາບແວດລ້ອມການລົງທຶນຢ່າງຕໍ່ເນື່ອງ ແລະ ເພີ່ມທະວີການດຶງດູດການລົງທຶນຈາກຕ່າງປະເທດ. ວິສາຫະກິດຊັ້ນນຳ ແລະ ນິຄົມອຸດສາຫະກຳຕົວແບບຂອງອາຊີໂປຕາດສາກົນ ຈະປະກອບສ່ວນກຳລັງອຸດສາຫະກຳທີ່ເຂັ້ມແຂງ ເພື່ອໃຫ້ບັນລຸເປົ້າໝາຍຍຸດທະສາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເສີມຂະຫຍາຍຄວາມຍືດຫຍຸ່ນທາງດ້ານເສດຖະກິດ. ທີ 6 ທັນວາ 2025 ອາຊີໂປຕາດສາກົນ ໄດ້ມີຂ່າວດີຈາກຖານຜະລິດຝຸ່ນໂປຕາດຢູ່ລາວຂອງອາຊີໂປຕາດ ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາດສາກົນທີ່ເມືອງເສິນເຈິນ ໂດຍມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາການນຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະບໍລິຫານງານຂັ້ນສູງຂອງອາຊີໂປຕາດສາກົນ ໄດ້ເຂົ້າຮ່ວມພິທີ ໂດຍຜ່ານລະບົບວິດີໂອທາງໄກ ໄດ້ຖ່າຍທອດຈາກໄລຍະໄກທີ່ຂ້າມຜ່ານເຂດແດນທາງພູມິສາດ. ການເປີດທົດລອງເດີນເຄື່ອງຈັກຜະລິດໄດ້ຮັບຜົນສຳເລັດ. ຍຸກສະໄໝກຳລັງການຜະລິດ 3 ລ້ານໂຕນຂອງອາຊີໂປຕາດສາກົນ ໄດ້ເລີ່ມຕົ້ນຢ່າງເປັນທາງການວ່າ, ຄຽງຄູ່ກັບຜະລິດຕະພັນຝຸ່ນໂປຕາດ 60 ສ່ວນຮ້ອຍຊຸດທຳອິດ ໄດ້ຖືກຂົນສົ່ງອອກຈາກສາຍພານລຳລຽງ, ເປັນການປະກາດວ່າ ລະບົບລຳລຽງຂົນສົ່ງຫຼັກເຂດແຫຼ່ງແຮ່ດົງບຸນນ້ອຍ ໄດ້ເປີດນຳໃຊ້ຢ່າງເປັນທາງການ. ໂຄງການເປີດທົດລອງເດີນເຄື່ອງຈັກຜະລິດຝຸ່ນໂປຕາສແບບຕໍ່ເນື່ອງ 1 ລ້ານໂຕນ ແຫ່ງທີ 3 ຂອງອາຊີໂປຕາສສາກົນ ໄດ້ຮັບຜົນສຳເລັດຢ່າງຈົບງາມ. ເຊິ່ງຂໍ້ມູນຍັງໃຫ້ຮູ້ຕື່ມອີກວ່າ ເຂດແຫຼ່ງແຮ່ດົງບຸນນ້ອຍ ແມ່ນຕົວຄ້ຳຊູທີ່ເປັນແກ່ນສານ ແລະ ຕົວຍົກລະດັບການຜະລິດທີ່ສຳຄັນຂອງການຫັນກຳລັງການຜະລິດເປັນຂະໜາດໃຫຍ່ຂອງອາຊີໂປຕາສສາກົນ. ການເປີດນຳໃຊ້ລະບົບລຳລຽງຂົນສົ່ງຫຼັກເທື່ອນີ້ ເປັນການເປີດຊ່ອງທາງສຳຄັນສຳລັບການພັດທະນານຳໃຊ້ຊັບພະຍາກອນຢ່າງມີປະສິດທິຜົນສູງ ແລະ ການຍົກລະດັບກຳລັງການຜະລິດຢ່າງໝັ້ນທ່ຽງ. ໃນບາດກ້າວຕໍ່ໄປ, ອາຊີໂປຕາສສາກົນຈະກ້າວຂຶ້ນສູ່ໄລຍະເພີ່ມກຳລັງການຜະລິດຢ່າງໝັ້ນຄົງ, ໂດຍຜ່ານການປັບປຸງຢ່າງຕໍ່ເນື່ອງເຕັກໂນໂລຊີ, ກຳມະວິທີການຜະລິດ, ຍົກສູງປະສິດທິພາບຂອງເຄື່ອງຈັກຜະລິດ, ປັບປຸງຕ່ອງໂສ້ການສະໜອງທີ່ປະກອບຕິດພັນ ເພື່ອກ້າວໄປຢ່າງໜັກແໜ້ນສູ່ເປົ້າໝາຍກຳລັງການຜະລິດໃນໄລຍະກາງ 5 ລ້ານໂຕນ. ຄວາມຄືບໜ້າທີ່ສຳຄັນນີ້ຍັງສະແດງໃຫ້ເຫັນວ່າ ກຳລັງການຜະລິດຝຸ່ນໂປຕາສໂດຍລວມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ້າວສູ່ເວທີໃໝ່ອີກກ້າວໜຶ່ງ, ເຊິ່ງຈະຮັດແໜ້ນ ແລະ ເພີ່ມທະວີອິດທິພົນຂອງຂະແໜງອຸດສາຫະກຳຝຸ່ນໂປຕາສຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນພາກພື້ນ. ສິ່ງນີ້ຈະເປັນແຮງຜັກດັນທີ່ເຂັ້ມແຂງໃນການສ້າງລະບົບເສດຖະກິດແຫ່ງຊາດທີ່ພັດທະນາແບບຍືດຫຍຸ່ນ ແລະ ຍືນຍົງຫຼາຍຂຶ້ນ.